ເຈົ້າ ວາລະທີ 3 ພິຈາລະນາ ແລະ ຮັບຮອງການດັດແກ້ກົດລະບຽບບໍລິສັດ ມາດຕາ 9 ວ່າດ້ວຍກຳມະການ ແລະ ມາດຕາ 12 ວ່າດ້ວຍສະພາບໍລິຫານ ເນື່ອງຈາກມີການປ່ຽນແປງຄະນະສະພາບໍລິຫານຂອງບໍລິສັດ ແລະ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຄອງບໍລິສັດຂອງບໍລິສັດດຳເນີນການໃຫ້ຖືກຕ້ອງ ແລະ ສອດຄ່ອງຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ສະເໜີກອງປະຊຸມພິຈາລະນາຮັບຮອງດັດແກ້ເນື້ອໃນກົດລະບຽບຂອງບໍລິສັດ ມາດຕາ 9 ວ່າດ້ວຍກຳມະການສະພາບໍລິຫານ ແລະ ມາດຕາ 12 ວ່າດ້ວຍສະພາບໍລິຫານ ເພື່ອເພີ່ມ ແລະ ປ່ຽນຊື່ທີ່ຢູ່ຄະນະສະພາບໍລິຫານຊຸດໃໝ່ ດັ່ງລາຍລະອຽດລຸ່ມນີ້. ໜຶ່ງ ດັດແກ້ມາດຕາ 9 ວ່າດ້ວຍກຳມະການ ເພີ່ມ ແລະ ປ່ຽນຊື່ຂໍ້ມູນຂອງຄະນະສະພາບໍລິຫານຊຸດໃໝ່ ຄື ຂໍ້ ກ ຜູ້ຖືຫຸ້ນເປັນກຳມະການ. ຂໍ້ທີ 1 ຊື່ ແລະ ນາມສະກຸນ ທ່ານ ສຸລິວັດ ສຸວັນນະຈຸມຄຳ ສັນຊາດລາວ ທີ່ຢູ່ປັດຈຸບັນ ບ້ານໂພນສະຫວັນໃຕ້ ເມືອງສີສັດຕະນາກ ແຂວງນະຄອນຫຼວງວຽງຈັນ. ສອງ ຊື່ ແລະ ນາມສະກຸນ ທ່ານ ປອ ອາຄົມເດດ ວົງໄຊ ສັນຊາດລາວ ທີ່ຢູ່ປັດຈຸບັນ ບ້ານນາໄຊ ເມືອງໄຊເສດຖາ ແຂວງນະຄອນຫຼວງວຽງຈັນ. ສາມ ຊື່ ແລະ ນາມສະກຸນ ທ່ານ ວິເລດ ຈິນດາວົງ ສັນຊາດລາວ ທີ່ຢູ່ປັດຈຸບັນ ບ້ານໂນນສະຫວ່າງ ເມືອງໄຊເສດຖາ ແຂວງນະຄອນຫຼວງວຽງຈັນ. ສີ່ ຊື່ ແລະ ນາມສະກຸນ ທ່ານ ສຸກສະຫວາດ ໂສສຸພັນ ສັນຊາດລາວ ທີ່ຢູ່ປັດຈຸບັນ ບ້ານເມືອງນ້ອຍ ເມືອງໄຊເສດຖາ ແຂວງນະຄອນຫຼວງວຽງຈັນ. ຂໍ້ ຂ ຈ້າງບຸກຄົນພາຍນອກເປັນກຳມະການ ຖ້າມີ. ພິຈາລະນາກຳມະການທີ 1 ຫຼືວ່າອິດສະຫຼະ. ຂໍ້ທີ 1 ຊື່ ແລະ ນາມສະກຸນ ທ່ານ ສາດສະດາຈານ ປະລິນຍາເອກ ພູເພັດ ກ້ຽວພິລາວົງ ສັນຊາດລາວ ທີ່ຢູ່ປັດຈຸບັນ ບ້ານດອນນົກຂຸ້ມ ເມືອງສີສັດຕະນາກ ແຂວງນະຄອນຫຼວງວຽງຈັນ. ກຳມະການທີ 2 ກຳມະການອິດສະຫຼະ ຊື່ ແລະ ນາມສະກຸນ ທ່ານ ພັນປານີ ສິດທິລາດ ສັນຊາດລາວ ທີ່ຢູ່ປັດຈຸບັນ ບ້ານວຽງຈະເລີນ ເມືອງໄຊເສດຖາ ແຂວງນະຄອນຫຼວງວຽງຈັນ. ຂໍ້ 2 ດັດແກ້ມາດຕາ 12 ວ່າດ້ວຍສະພາບໍລິຫານ ຂໍ້ມູນຂອງຮອງປະທານສະພາບໍລິຫານ ແລະ ກຳມະການສະພາບໍລິຫານຜູ້ໃໝ່ ຄື ຂໍ້ທີ 1 ປະທານສະພາບໍລິຫານ ຊື່ ແລະ ນາມສະກຸນ ທ່ານ ສຸລິວັດ ສຸວັນນະຈຸມຄຳ. ຂໍ້ 2 ຮອງປະທານສະພາບໍລິຫານ ຊື່ ແລະ ນາມສະກຸນ ທ່ານ ປອ ອາຄົມເດດ ວົງໄຊ. ຂໍ້ 3 ຄະນະກຳມະການສະພາບໍລິຫານ ຊື່ ແລະ ນາມສະກຸນ ທ່ານ ວິເລດ ຈິນນາວົງ. ຂໍ້ 4 ກຳມະການສະພາບໍລິຫານ ຊື່ ແລະ ນາມສະກຸນ ທ່ານ ສຸກສະຫວາດ ໂສສຸພັນ. ຂໍ້ 5 ກຳມະການສະພາບໍລິຫານ ຊື່ ແລະ ນາມສະກຸນ ທ່ານ ສາດສະດາຈານ ປະລິນຍາເອກ ພູເພັດ ກ້ຽວພິລາວົງ. ຂໍ້ທີ 6 ກຳມະການສະພາບໍລິຫານ ຊື່ ແລະ ນາມສະກຸນ ທ່ານ ພັນປານີ ສິດທິລາດ. ສະພາບໍລິຫານຂອງບໍລິສັດຜະລິດໄຟຟ້າລາວມະຫາຊົນປັດຈຸບັນ ລວມທັງໝົດມີເຈັດທ່ານ ແລະ ມອບອຳນາດໃຫ້ຜູ້ອຳນວຍການໃຫຍ່ ແລະ ຫຼື ບຸກຄົນທີ່ໄດ້ຮັບມອບໝາຍຈາກບຸກຄົນດັ່ງກ່າວ ເປັນຜູ້ທີ່ມີອຳນາດໃນການດັດແກ້ເນື້ອໃນກົດລະບຽບຂອງບໍລິສັດໃນເລື່ອງດັ່ງກ່າວຂ້າງເທິງ, ລວມທັງມີອຳນາດດັດແກ້ເນື້ອໃນກົດລະບຽບຂອງບໍລິສັດ ຕາມທີ່ເຈົ້າໜ້າທີ່ລະບຽບວິສາຫະກິດ ແລະ ຫຼື ເຈົ້າໜ້າທີ່ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ລວມທັງຕະຫຼາດຫຼັກຊັບລາວ ມີຄຳແນະນຳ ແລະ ຫຼື ຄຳສັ່ງໃຫ້ດັດແກ້. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ກອງປະຊຸມພິຈາລະນາຮັບຮອງການດັດແກ້ກົດລະບຽບບໍລິສັດ ມາດຕາ 9 ວ່າດ້ວຍກຳມະການ ແລະ ມາດຕາ 12 ວ່າດ້ວຍສະພາບໍລິຫານ ລວມທັງການມອບອຳນາດດັ່ງກ່າວ. ຕໍ່ໄປ ຂໍຮຽນເຊີນທ່ານປະທານສືບຕໍ່ດຳເນີນກອງປະຊຸມ ດ້ວຍຂໍຂອບໃຈ. ເຈົ້າ ກະປະຕິບັດຕາມລະບຽບການເນາະ ໃນເມື່ອມີການປັບປຸງ ແລະ ຮັບຮອງຄະນະສະພາບໍລິຫານຊຸດໃໝ່. ສະນັ້ນວາລະນີ້ກະແມ່ນການພິຈາລະນາຮັບຮອງເອົາການດັດແກ້ກົດລະບຽບຂອງບໍລິສັດໃນມາດຕາ 9 ວ່າດ້ວຍກຳມະການ ແລະ ມາດຕາ 12 ວ່າດ້ວຍສະພາບໍລິຫານ, ການກຳນົດຜູ້ມີອຳນາດໃນການລົງລາຍເຊັນຜູກພັນບໍລິສັດ ແລະ ອາຍຸການຂອງກຳມະການສະພາບໍລິຫານບໍລິສັດ. ສະນັ້ນແຫຼະ ກະຊິໄດ້ສະເໜີໃຫ້ບັນດາທ່ານຫັ້ນແຫຼະ ພິຈາລະນາໃນການລົງຄະແນນສຽງເນາະ. ໂດຍໃນນີ້ນີ້ ກອງປະຊຸມຈະຕ້ອງໄດ້ລົງມະຕິອະນຸມັດດ້ວຍຄະແນນສຽງຜູ້ຖືຫຸ້ນ ຫຼື ຜູ້ຕາງໜ້າຜູ້ຖືຫຸ້ນຢ່າງໜ້ອຍສອງສ່ວນສາມເນາະ ຂອງຜູ້ເຂົ້າຮ່ວມກອງປະຊຸມ ແລະ ມີຫຸ້ນລວມກັນຢ່າງໜ້ອຍ 80% ຂອງຈຳນວນຫຸ້ນທີ່ຖອກແລ້ວທັງໝົດ. ສຳລັບບັນດາທ່ານທີ່ເຂົ້າຮ່ວມປະຊຸມແບບສ່ອງໜ້າ ຖ້າຫາກບໍ່ເຫັນດີກໍແມ່ນໃຫ້ຍົກບັດ ຄືຂ້າພະເຈົ້າໄດ້ແນະນຳໄປກ່ອນໜ້ານີ້ ແລະ ບັນດາທ່ານທີ່ເຂົ້າຮ່ວມທາງອອນລາຍ ແມ່ນສະເໜີກົດປຸ່ມເຫັນດີ ຫຼື ບໍ່ເຫັນດີ. ຄັນຊັ້ນວາລະນີ້ຂໍເຊີນບັນດາທ່ານ ລົງຄະແນນສຽງ ຂໍເຊີນ. ລໍຖ້າເບີ 1 ເນາະ. ຂ້າພະເຈົ້າປັດຈຸບັນນີ້ໄດ້ຮັບຜົນຂອງການລົງຄະແນນສຽງທັງໝົດສຳເລັດແລ້ວ. ຂໍອະນຸຍາດປະກາດການຜົນນັບຄະແນນສຽງຄືດັ່ງນີ້ເນາະ. ຂໍ້ ກ ແມ່ນຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ ໜຶ່ງ ແມ່ນເຫັນດີ 67 ທ່ານ ເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສອງ ແມ່ນບໍ່ເຫັນດີ ສູນທ່ານ ແລະ ເທົ່າກັບ 0 ສ່ວນຮ້ອຍ ທຽບໃສ່ຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ຂ ນະ ຈຳນວນສຽງ ຫຼືວ່າຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ ໜຶ່ງ ແມ່ນເຫັນດີທັງໝົດ ແມ່ນ 1,543,363,286 ສຽງ ຫຼືຫຸ້ນ ຫຼືວ່າເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ ຫຼືວ່າເທົ່າກັບ 91.90 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ສອງ ແມ່ນບໍ່ເຫັນດີ ສູນສຽງ ຫຼືຫຸ້ນ ເທົ່າກັບ 0 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ ຫຼືວ່າເທົ່າກັບ 0 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ດັ່ງນັ້ນ ຂ້າພະເຈົ້າຂໍສະຫຼຸບ ກອງປະຊຸມມີມະຕິເປັນເອກະພາບ ຮັບຮອງການດັດແກ້ກົດລະບຽບຂອງບໍລິສັດ ມາດຕາ 9 ວ່າດ້ວຍກຳມະການ ແລະ ມາດຕາ 12 ວ່າດ້ວຍສະພາບໍລິຫານ, ການກຳນົດຜູ້ມີອຳນາດໃນການລົງລາຍເຊັນຂໍ້ຜູກພັນບໍລິສັດ ແລະ ອາຍຸການຂອງກຳມະການສະພາບໍລິຫານ ດ້ວຍຄະແນນສຽງຄືຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມເຫັນດີທັງໝົດ 67 ທ່ານ ແລະ ມີຫຸ້ນລວມກັນເທົ່າກັບ 1,543,363,286 ຫຸ້ນ ເທົ່າກັບ 91.90 ສ່ວນຮ້ອຍ ຂອງຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ສະນັ້ນ ໃນວາລະຕໍ່ໄປ ຂ້າພະເຈົ້າຂໍອີກເທື່ອໜຶ່ງ ຮຽນເຊີນທ່ານຮັກສາການຜູ້ອຳນວຍການສະເໜີວາລະຕໍ່ໄປ ເພື່ອໃຫ້ກອງປະຊຸມພິຈາລະນາ.